ກໍແລ້ວແຕ່ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີສົມພອນ. ຂໍຮ້ອງເພງຊາດກ່ອນເນາະພີ່ນ້ອງເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເດີພີ່ນ້ອງເດີ. ສະບາຍດີພີ່ນ້ອງ. ຂອບໃຈເດີທ່ານບິກເດີ. ມື້ນີ້ຈະເວົ້າເລື່ອງຣັດເຊຍອົບພະຍົບຄົນທີ່ສົ່ງເຂົ້າມາໃນຄິວບາອອກດ່ວນ 5,000 ຄົນ. ເປັນຫຍັງຈັ່ງອອກ? ໜຶ່ງ ມາຮູ້ວ່າຊິມີການປ່ຽນແປງ ຊິມີການປ່ຽນແປງຂະໜາດໃຫຍ່ ເພາະວ່າຕອນນີ້ກຳລັງເຈລະຈາກັນຢູ່ປະເທດເມັກຊິກັນ. ປະທານາທິບໍດີຄົນຍິງເມັກຊິກັນນັ້ນເປັນຄົນກາງໃນການເຈລະຈາ ວ່າຈະປ່ຽນແບບໃດ, ຈະປະຕິຮູບແບບໃດ, ຈະມີການເລືອກຕັ້ງແບບໃດ, ຜູ້ໃດຈະອອກ, ລັດທິນັ້ນຈະຕ້ອງປ່ຽນແນ່ນອນ, ຈາກຄອມມິວນິດມາເປັນປະຊາທິປະໄຕແນ່ນອນ. ນີ້ ດັ່ງນັ້ນ ຣັດເຊຍພາກັນຂົນຄົນໂຕເອງອອກໄປແລ້ວ 5,000 ຄົນ. ຖາມວ່າມັນມາຢູ່ຫຍັງໃນຫັ້ນ? ມັນມາອົບຮົມ, ມັນມາສິດສອນ, ມັນມາຝຶກ, ມັນມາໂຄສະນາຊວນເຊື່ອ ເພື່ອຈະຊີ້ເປົ້າໝາຍທຳລາຍອາເມລິກາ. 5,000 ຄົນມາປະຈຳຢູ່ຫັ້ນນະ, ຂົນອອກດ່ວນ. ໃນເວເນຊູເອລາ ຄົນຄິວບາໄປປົກປ້ອງມາດູໂຣ ຕາຍໄປ 30 ກວ່າຄົນ, 35 ຄົນ. ເອົາຊາກສົບມາໄດ້ຈຳນວນໜຶ່ງ 14-15 ສົບ ເອົາກັບມາ ເປັນຄົນຄິວແບນ. ແລ້ວທະຫານຄິວແບນໄປລົບຢູ່ໃນຢູເຄຣນ 5,000 ຄົນ ບໍ່ເຫັນຊາກສົບມາ, ຕາຍແລ້ວ, ຖືກຈັບແລ້ວ. ຣັດເຊຍພ່າຍແພ້ຍ່ອຍຍັບສົງຄາມໃນຢູເຄຣນ, ໜາວຕາຍ. ທະຫານສົ່ງໄປນັ້ນໜາວຕາຍພີ່ນ້ອງ, ອຶດຢາກມາກແຄນໃນຢູເຄຣນ. ອັນນີ້ຂ່າວຫຍໍ້ກ່ອນເນາະ. ແລະກໍລັດຖະມົນຕີພະລັງງານຂອງປະເທດອາເມລິກາ ເດີນທາງໄປເວເນຊູເອລາ. ສະບາຍດີນ້ອງທະນາພອນ, ສະບາຍດີຊຽງແກ້ວ. ເດີນທາງໄປເວເນຊູເອລາ ໄປເປີດສາຍສຳພັນການຄ້າ, ໄປເປີດສາຍສຳພັນດ້ານລົງທຶນໃນພະລັງງານ, ໄປເປີດສາຍສຳພັນໃນການພົວພັນອາເມລິກາ ແລະ ເວເນຊູເອລາຢ່າງແນບນຽນ ແລະ ຮອບດ້ານ. ບໍ່ແມ່ນບັນຍາກາດໃໝ່ວະນີ້ ນ້ອງທະນາພອນ? ເລີ່ມຕົ້ນໄປເປີດປຶບ ລັດຖະມົນຕີຕ່າງປະເທດກັບລັດຖະມົນຕີພະລັງງານຂອງອາເມລິກາ ຄຣິສ ໄວທ ແລະກະປະທານາທິບໍດີເວເນຊູເອລາ ເດລຊີ ຣອດຣິເກສ. ສະບາຍດີ ບາຮາຊິມ. ປະກາດວ່າອາທິດແລກ ໄດ້ເງິນເຂົ້າເວເນຊູເອລາ 500 ລ້ານ, ໄດ້ຈາກນ້ຳມັນເສີຍໆເດ້ 500 ລ້ານ. ອນຈີນ ຕອນຣັດເຊຍຄວບຄຸມ ບໍ່ໄດ້ຍິນກິນວ່າໄດ້ເງິນເທົ່າໃດ. ປະຊາຊົນເວເນຊູເອລາບໍ່ໄດ້ຮູ້ວ່າໄດ້ເງິນເທົ່າໃດ. ເງິນໄປໃສກໍບໍ່ຮູ້. ປະຊາຊົນເວເນຊູເອລາຍາກໝາກແຄນ ເຂົ້າອຶດ ເຂົ້າອຶດ ອຶດຢາກໝາກແຄນ. ຕອນອາເມລິກາເຂົ້າມາ ອາເມລິກາເຂົ້າມາລົງທຶນ ມາຮ່ວມມື ເປີດບັນຍາກາດໃໝ່ ປ່ອຍນັກໂທດການເມືອງ ເນລະໂທດສະກຳທາງການເມືອງ ໃຫ້ຄົນເວເນຊູເອລາມີປາກມີສຽງ. ຖະໜົນຂອງກາຣາກັສງຽບສະຫງົບ ປອດໄພ ງຽບສະຫງົບປອດໄພ ບໍ່ເຫັນທະຫານກ່າງຕາມຖະໜົນ ບໍ່ເຫັນຄົນຖືປືນຕາມຖະໜົນ ບໍ່ເຫັນຕຳຫຼວດຖືປືນຕາມຖະໜົນ ງຽບສະຫງົບ. ແປກບໍ່? ປ່ຽນແປງບໍ່? ຄັກບໍ່? ອາທິດ 500 ລ້ານ ອາທິດນີ້ໄດ້ 500 ລ້ານ ເປີດກັບອາເມລິກາ ແຕ່ເປີດກັບຈີນກັບຣັດເຊຍ ກິນເງິນກໍບໍ່ເຫັນ ບໍ່ຮູ້ວ່າເງິນໄປໃສ ບໍ່ຮູ້ວ່າໃຜລວຍ. ອາເມລິກາບອກ ດຽວຈະຍຶດຄືນມາໃຫ້ເບິດ ຈະຍຶດເງິນບັກມາດູໂຣ ຈະຍຶດເງິນພວກຜະເດັດການທີ່ເອົາໄປເຊື່ອງໄວ້ນັ້ນ ຫົວຫົດຕົດແຕກ ຜູ້ໃດບໍ່ຮ່ວມມືຕາຍ ຢ້ານ ລັກເງິນລັກຄຳ ເຊື່ອງເງິນເຊື່ອງຄຳ ສໍ້ໂກງບ້ານເມືອງ ຕາຍ. ນີ້ ດັ່ງນັ້ນ ການຮ່ວມມືກັບອາເມລິການີ້ ພວກມັນຈຶ່ງປາກບໍ່ໄດ້. ໃນຕອນນີ້ ປະເທດທາງຢູໂຣບບາງປະເທດ ເຊັ່ນຕົວຢ່າງຝຣັ່ງເສດຈັ່ງຊີ້ ປາກບໍ່ອອກແລ້ວເດນີ້ ນັກຂ່າວ ນັກວິຈານຂ່າວນີ້ນະ ເນັ້ນໃສ່ແຕ່ອາເມລິກາວ່າຈັ່ງຊັ້ນຈັ່ງຊີ້. ແຕ່ດຽວນີ້ຄົນຄິວບານເຂົາອອກມາເວົ້າເອງແລ້ວ. ສະບາຍດີລຸງທອງພາທ່ຽວ ເຂົາອອກມາເວົ້າເອງແລ້ວ ຢາກໃຫ້ແຕ່ວ່າອາເມລິການີ້ຊົ່ວຮ້າຍ ຢາກໃຫ້ແຕ່ອາເມລິການີ້ເປັນຜະເດັດການ ເປັນອີ່ຫຍັງ ເປັນຈັກກະວັດຈັ່ງຊັ້ນຈັ່ງຊີ້ ເພິ່ນຫາຄຳເວົ້າໃສ່ເຂົາ. ແຕ່ອາເມລິການີ້ເຂົາ direct ເຂົາ direct ເຂົາເວົ້າຈິງ ເຂົາເຮັດຈິງ ແລະເຂົາທຳຈິງ ພີ່ນ້ອງ. ນີ້ ມື້ນີ້ຂ້າພະເຈົ້າເບິ່ງຂ່າວຝຣັ່ງ ຈົນວ່າຢູ່ໃນສະພາກັນຂ່າວຫັ້ນຈົນຊິແຕກ ເພາະວ່າມີຄົນໜຶ່ງຄົນຄິວບາຖຽງ ລາວວ່າພວກເຈົ້າຫັ້ນເວົ້າຕັ້ງແຕ່ເລື່ອງ 1960 ພຸ້ນມາ ເວົ້າແຕ່ເລື່ອງເກົ່າ ເອົາແຕ່ເລື່ອງເກົ່າມາໃສ່ຮ້າຍປ້າຍສີອາເມລິກາຢູ່ຫັ້ນແຫຼະ. ເອົາເຊື່ອງໄວ້ຝາເຮືອນບໍ? ຊິເປັນແບບນັ້ນແຫຼະ ແບບໃນອາເມລິກາ ເອົາເງິນເຊື່ອງໄວ້ໃນຝາເຮືອນພວກໂຊມາລຽນນັ້ນ ເຂົາທັບຝາເຮືອນເຂົ້າໄປມີແຕ່ເງິນ ກໍເໝືອນດັ່ງເຮືອນດວງໃຈພິຈິດ ກອງເຕັມຕະລ່າງເງິນໂດລາ. ນີ້ ມັນເປັນແບບນີ້ນັ້ນນະ ພີ່ນ້ອງເຂົ້າໃຈບໍ່? ສະບາຍດີນ້ອງລັດດາວອນ. ພຽງແຕ່ອາທິດດຽວທີ່ອາເມລິກາກັບເຂົ້າໄປ ເວເນຊູເອລາມີລາຍໄດ້ 500 ລ້ານ ຂາຍນ້ຳມັນໄດ້ 500 ລ້ານ. 500 ລ້ານເອົາເງິນມາເຮັດຫຍັງ? ເງິນມາໂຮງຮຽນ, ໂຮງໝໍ, ສາທາລະນະສຸກ, ຖະໜົນຫົນທາງ, ສິນຄ້າຂາຍເຂົ້າ. ຄົນເວເນຊູເອລາບໍ່ພໍເດືອນ ຫຼັງຈາກຈັບບັກມາດູໂຣໄປແລ້ວ ການອຶດການຫິວໝົດໄປ. ຄົນບັນເທົາທຸກຂຶ້ນມາໄວທີ່ສຸດ. ອາເມລິກາຂົນສິນຄ້າເຂົ້າໄປ ເປີດຕະຫຼາດ ຂາຍເຂົ້າ ຂາຍນ້ຳມັນ ຂາຍອາຫານ ຂາຍຜົນລະໄມ້ ຢຸກຢາທານັງຂົນເຂົ້າໄປ. ມາດູໂຣຄົນດຽວອອກໄປກັບເມຍ ເຮັດໃຫ້ປະເທດເວເນຊູເອລາສູງຂຶ້ນ ມີກຳໄລ ມີເງິນ ລາຍໄດ້ຂາຍນ້ຳມັນກໍເປັນລາຍໄດ້ເຂົ້າປະເທດທັນທີ. ປະກາດວ່າໄດ້ 500 ລ້ານອາທິດດຽວ. ນະ ແມ່ນບໍ່? ເປັນຄວາມຈິງ. ອັນນີ້ແຫຼະ freedom ນະ. ເປີດເປັນປະຊາທິປະໄຕແລ້ວມີເງິນເຂົ້າໂລດ ເພາະວ່າເຂົ້າແລ້ວຕ້ອງແຈ້ງ. ເຂົ້າແລ້ວຕ້ອງແຈ້ງ ເງິນເຂົ້າແລ້ວຕ້ອງແຈ້ງໃດ໋ພີ່ນ້ອງ. ລາຍໄດ້ເທົ່າໃດ ປີນີ້ເທົ່າໃດ ງົບປະມານເທົ່າໃດ ຜູ້ແທນລາຊະດອນ ສະພາ ປະຊາຊົນຮູ້ນຳ ຮູ້ຈັກລາຍໃຊ້ລາຍຈ່າຍ. ອັນນີ້ບໍ່ຮູ້ ໄດ້ເທົ່າໃດ ປະຊາຊົນລາວໄດ້ເທົ່າໃດ ຂາຍຄຳໄດ້ເທົ່າໃດ ຂາຍເກືອໄດ້ເທົ່າໃດ ຂາຍໄມ້ໄດ້ເທົ່າໃດ ບໍ່ຮູ້. ແບບດຽວກັບບັກມາດູໂຣ ບໍ່ຮູ້ ມີແຕ່ຂາດທຶນ ມີແຕ່ເກັບເງິນບໍ່ໄດ້ ແຕ່ເອົາໄປສ້າງເຮືອນສ້າງຊານ ເອົາໄປໃຫ້ເມຍນ້ອຍ ເອົາໄປຊື້ລົດ ເອົາໄປສະແຕກແດກຫາ. ນີ້ແຫຼະ ມັນເປັນແນວໃດລະພີ່ນ້ອງ? ຄັກບໍ່ລະພີ່ນ້ອງ? ດຽວນີ້ນະພີ່ນ້ອງ ໂລກມັນເຫັນກັນເບິດແລ້ວ ວ່າໃຜຊົ່ວໃຜດີ. ກໍຫວັງວ່າຄົນລາວຈະໄດ້ຮັບຂ່າວສານອັນຖືກຕ້ອງ. ຄົນລາວໃນປະເທດຈະຫູຕາສະຫວ່າງ. ວີເຊີກໍຄືຊິຫູຕາສະຫວ່າງເນາະ ວີເຊີນີ້. ຄັນຊິດີກໍດີຕອນນີ້ ຕໍ່ໄປຄືເກົ່າ ເພາະວ່າຕອນນີ້ຍົວະຊາວໂລກໃຫ້ຮູ້ນຳ. ໂອ້ຍ ເຈົ້າບໍ່ຕ້ອງເວົ້າຂວາງໄວ້ກ່ອນດອກ ວີເຊີເອີຍ. ເຈົ້າຫົວທີ່ວ່າຫົວຊ້າ ຫົວໃຊ້ການບໍ່ໄດ້ຫັ້ນນະ ເຂົາບໍ່ແມ່ນຍົວະແຫຼະ. ໃຫ້ເຈົ້າໄປເບິ່ງໂລດ. ໄຕ້ຫວັນເຮັດກັບອາເມລິກາ ເຂົາກໍລ່ຳລວຍ ປະຊາຊົນເຂົາກິນດີຢູ່ດີກວ່າຄົນຈີນໃນປະເທດ. ເຈົ້າກໍພິສູດໄດ້ແລ້ວ ແຕ່ຕາເຈົ້າມັນບອດ ຫູເຈົ້າມັນບອດ ໃຈເຈົ້າມັນບອດ ເຈົ້າກໍຍັງເວົ້າຢູ່ແບບນັ້ນ ເຫັນບໍ່? ດຽວນີ້ໄຕ້ຫວັນຕຽມການດ້ານການທະຫານ ຮ່ວມມືກັບອາເມລິກາຢ່າງຂາດຂັ້ນ. ອາເມລິກາເຂົ້າໄປເລີຍ ມື້ວານນີ້ ອາເມລິກາເຂົ້າໄປຮ່ວມມືກັບຢ່າງຮອບດ້ານການຄ້າ. ອາເມລິກາເຂົ້າໄປເລີຍໃດ໋ ເຂົ້າໄປໄຕ້ຫວັນນະ. ຈີນຊິຕາຍແລ້ວດຽວນີ້ນະ ເພາະຢາກກັດຫຳຕາຍພຸ້ນລະ ຈີນຕອນນີ້ນະ. ຮ່ວມມືກັບຍີ່ປຸ່ນ 100 ເປີເຊັນ 1000 ເປີເຊັນ. ສະບາຍດີວິລະຊົນ ສະບາຍດີເບິດທຸກທ່ານເດີ. ໃຫ້ໄລ່ເບິ່ງພີ່ນ້ອງ. ດັ່ງນັ້ນແຫຼະພີ່ນ້ອງ ສຳລັບໄຕ້ຫວັນແລ້ວ ຂ້າພະເຈົ້າເວົ້າໄຕ້ຫວັນກ່ອນເນາະ ຈັ່ງຊິກັບມາເລື່ອງເວເນຊູເອລາ ເພື່ອຢາກໃຫ້ພີ່ນ້ອງເຫັນຮອບດ້ານ ເຫັນຮອບໂລກກ່ອນ. ໄຕ້ຫວັນຮ່ວມມືກັບອາເມລິກາ ເລື່ອງການຄ້າ bilateral ເຊັນກັນແບບ bilateral ຮອບດ້ານ ເພື່ອປ້ອງກັນບໍ່ໃຫ້ຊິບຫາຍໄປຈາກໂລກ ຈາກເລື່ອງ supply chain ເລື່ອງການອຸປະໂພກບໍລິໂພກ ແລະ ການຕໍ່ເນື່ອງໃນການໃຊ້ໄມໂຄຣຊິບນີ້ນະ. ໄຕ້ຫວັນຍ້າຍການຜະລິດມາຢູ່ອາເມລິກາ 60 ເປີເຊັນ, 40 ເປີເຊັນຍັງຮັກສາໄວ້ໃນໄຕ້ຫວັນ. ຖ້າເກີດສົງຄາມ ຖ້າມັນໄໝ້ ມັນທຳລາຍໄປກໍບໍ່ເປັນຫຍັງ ເພາະວ່າໃຫຍ່ແມ່ມັນຢູ່ອາເມລິກາ. ອາດຈະຍ້າຍມາເທັກຊັສບໍ່ຈັກ ຍ້າຍມາໃນອາເມລິກາແລ້ວໃດ໋. ຍ້າຍມາອາເມລິກາແລ້ວ ອາມິໂກ 60 ເປີເຊັນ ເອົາມາຕັ້ງຢູ່ອາເມລິກາ ເພື່ອປ້ອງກັນການຮົ່ວໄຫຼ.